ສະບາຍດີພໍ່ແມ່ພີ່ນ້ອງ ແລະ ໝູ່ຄູ່ທີ່ຮັກແພງ. ມື້ນີ້ພໍ່ຕູ້ຈິມມີຢາກອອກລາຍການ ມາສົນທະນາກະແມ່ນ ຫຼືວ່າມາລົມກ່ຽວກັບເລື່ອງພາລະກິດຂອງພໍ່ຕູ້ຈິມມີທີ່ໄປຕ່າງລັດເນາະ, ໄປຊ່ອຍຄົນເອົາສະເພາະເອົາສັນຊາດເນາະ. ໂອເຄ ຖືກຄົນດີກະດີແທ້ດີວ່າ, ແຕ່ວ່າບາງທີກະຖືກຄົນ ຊິວ່າແນວໃດເນາະ ບໍ່ຄັກປານໃດ. ອັນຊິມາລະບາຍກະແມ່ນ, ແຕ່ບໍ່ແມ່ນມາຕິ ມາຈົ່ມ. ເພາະວ່າຫຍັງ? ຂ້າພະເຈົ້າຄິດວ່າແຕ່ລະຄົນນິໄສບໍ່ຄືກັນເນາະ, ແຕ່ວ່າບາງຄົນນະ ບາງທີຂ້າພະເຈົ້າຄິດວ່າເກີນສ່ວນໜ້ອຍໜຶ່ງທີ່ວ່າຕ້ອນຮັບພໍ່ຕູ້ຈິມມີ ຫຼືວ່າເອົາປຽບກະແມ່ນ. ເອົາວ່າສອງຕົວຢ່າງເນາະ, ຕົວຢ່າງແລກ ຂ້າພະເຈົ້າພາໄປເອົາສັນຊາດ, ລົດກະລົດຂ້າພະເຈົ້າເອງ, ເງິນກະບໍ່ເກັບດອນໜຶ່ງ, ຜ່ານລຽບຮ້ອຍແລ້ວ ພາ ແປວ່າໄປກິນເຂົ້ານຳກັນ ສະຫຼອງກະແມ່ນເນາະ, ແຕ່ວ່າເຖິງຍາມຈ່າຍເງິນຫັ້ນນະ ບໍ່ຈົກ ໃຫ້ຂ້າພະເຈົ້າອອກໃຫ້. ບາງທີຂ້າພະເຈົ້າກະງຶດບໍ່ອອກວ່າຄົນເຮົານະ ເຂົາຊ່ອຍເຮົາ ກະຄວນຊິວ່າຫຼາຍໜ້ອຍຫວາ ລ້ຽງຄາບໜຶ່ງຊະເນາະ, ແຕ່ວ່າກະບໍ່ເປັນຫຍັງ, ຂ້າພະເຈົ້າກະບໍ່ໄດ້ວ່າຈົ່ມຕິຫຍັງດອກ, ມີແຕ່ຢາກມາລະບາຍ ຢາກ ຄືວ່າບໍ່ເຂົ້າໃຈຄົນຫັ້ນນະ. ອັນນີ້ແຫຼະເຂົາເອີ້ນວ່າເອົາປຽບ. ແຕ່ວ່າຂ້າພະເຈົ້າກະບໍ່ຖື, ຄິດວ່າເຮົາຊ່ອຍຄົນເອົາໄດ້ບຸນ ແມ່ນບໍ່ລະ? ແລະ ເຄສທີສອງ ພໍ່ແມ່ພີ່ນ້ອງ ຂີ່ຍົນໄປຕ່າງລັດ ເປັນເຈົ້າຂອງຮ້ານອາຫານ ເຫັນກັບຕາ ລວຍ ລວຍ ຄົນເຂົ້າມາ ແຕ່ວ່າລ້ຽງເຂົ້າຫັ້ນນະ ແທນທີ່ວ່າລ້ຽງພໍ່ຕູ້ຈິມມີກິນເຂົ້າຄາບໜຶ່ງ ບໍ່ ເພິ່ນໃຫ້ FC ຂອງພໍ່ຕູ້ຈິມມີຈ່າຍ. ອັນນັ້ນເຮັດແນວໃດ? ແລ້ວກາງຄືນນະ ພໍ່ແມ່ພີ່ນ້ອງ ແທນທີ່ວ່າຕ່ຳທີ່ສຸດ ເອົາ ມີຫ້ອງໜຶ່ງໃຫ້ພໍ່ຕູ້ຈິມມີນອນພັກຜ່ອນເນາະ, ໂຮງແຮມກະຢູ່ໃກ້ໆ, ຖ້າບໍ່ມີຫ້ອງນອນກະເຊົ່າໂຮງແຮມໃຫ້ຢູ່. ບໍ່ ເພິ່ນເອົາຕັ່ງສາມໜ່ວຍລຽນກັນ ໃຫ້ພໍ່ຕູ້ຈິມມີນອນຢູ່ຕັ່ງ. ໂອເຄ ບໍ່ຈົ່ມ ບໍ່ຕິ ເຮັດແນວໃດກະເຮັດຕາມເພິ່ນ. ຕື່ນເຊົ້າມາກະບໍ່ເຫັນວ່າຖາມ ໂອ້ ຊິກິນເຂົ້າເຊົ້າຫຍັງບໍ່ ຊິຕຽມເຂົ້າຫຍັງໃຫ້ກິນບໍ່. ແລ້ວສຳພາດລຽບຮ້ອຍ ຜ່ານ ເຂົາບໍ່ເຫັນຖາມວ່າຫິວເຂົ້າບໍ່ ພາໄປລ້ຽງ ກະບໍ່ຖາມ ກະບໍ່ເປັນຫຍັງ ເພາະວ່າເຮົາແມ່ນໄປຊ່ອຍຕາມພາລະກິດເຮົາ ທີ່ວ່າເຮັດຊ່ອຍຈາກນ້ຳໃຈ. ມີແຕ່ມາລະບາຍວ່າເປັນຫຍັງຄົນນະ ຄືບໍ່ຮູ້ຈັກຄວາມ ລ້ຽງບໍ່ລ້ຽງກະບໍ່ເປັນຫຍັງດອກ ແຕ່ວ່າຫຼາຍໜ້ອຍມີນ້ຳໃຈຖາມຊະ ແມ່ນບໍ່ລະ ພໍ່ແມ່ພີ່ນ້ອງ? ແລ້ວປີ້ຍົນນະ ຂໍໂທດ 679 ດອນ. ເພິ່ນກໍໃຫ້ແຕ່ 679 ດອນ ບໍ່ຫຼາຍ ບໍ່ເກີນດອນໜຶ່ງ. ກໍບໍ່ເປັນຫຍັງ ອັນນີ້ເວົ້າ you know ຕ່ຳທີ່ສຸດເພິ່ນຈ່າຍຄ່າປີ້ຍົນໄປກັບ It's okay. ແຕ່ວ່າມີແຕ່ວ່າບໍ່ເຂົ້າໃຈຄົນນະ ເຮັດລົງຄໍໄດ້ແນວໃດ ແມ່ນບໍ່ລະ? ເພາະຈັ່ງຊັ້ນ ຄົນດີກໍດີແທ້ ພໍ່ແມ່ພີ່ນ້ອງ ບໍ່ແມ່ນວ່າມີແຕ່ຄົນບໍ່ດີ. No, no, no. ຄົນດີນີ້ ໂອ້ຍ ລ້ຽງໄປກິນເຂົ້າແນວອາຫານທະເລຫຍັງນະ ສ່ວນຫຼາຍກໍຄົນດີ. ມີແຕ່ວ່າຢາກມາແບ່ງປັນວ່າຄົນເຮົານະ ຕ່ຳທີ່ສຸດ ສະເພາະຄົນທີ່ວ່າມາຊ່ອຍເຮົາ ເຮົາກໍຕ້ອງດີນຳເຂົາໜ້ອຍໜຶ່ງ ໃຫ້ກຳລັງໃຈ ແມ່ນບໍ່ລະ? ບໍ່ແມ່ນວ່າຊິເອົາປຽບ ຫຼືວ່າຊິຕ້ອນຮັບຄົນແນວທີ່ວ່າບໍ່ໃຫ້ກຽດໜ້ອຍໜຶ່ງ. ອັນນີ້ກະສະເພາະລະ ຂ້າພະເຈົ້າ ພາລະກິດທີ່ວ່າໄປຊ່ອຍຄົນເອົາສັນຊາດ ວ່າງ່າຍ ບໍ່ໄດ້ງ່າຍເດີພໍ່ແມ່ພີ່ນ້ອງ. ຄິດວ່າງ່າຍ ລອງໄປເຮັດເບິ່ງ ຖ້າຄິດງ່າຍນະ. ແຕ່ວ່າເຮັດມາຫຼາຍປີແລ້ວ ກະຢ່າ ບໍ່ຖືຊາ ເຮັດໄປເລື້ອຍໆ ຊ່ອຍສັງຄົມ ບຸນກໍໄດ້ ເຮົາຕົວເອງໄດ້ຮັບ ແມ່ນບໍ່ລະ? ມີແຕ່ວ່າມື້ນີ້ຢາກມາແບ່ງປັນວ່າ ພໍ່ຕູ້ຈິມມີນະ ບາງທີເຮັດນຳຄົນບໍ່ໄດ້ ກະຢ່າ It's okay. ເຮົາຢູ່ໄປ ເຮົາຊ່ອຍໄປຕະຫຼອດ ດີບໍ່ດີກະມ້ຽນຢູ່ໃນໃຈແລ້ວກະແລ້ວ. ມີແຕ່ວ່າມື້ນີ້ມີແຕ່ມາແບ່ງປັນ ມາລະບາຍວ່າ ຄົນເຮົານະບໍ່ຄືກັນ. ບໍ່ແມ່ນວ່າທຸກຄົນຊິດີໝົດ ກະບໍ່ແມ່ນວ່າທຸກຄົນຊິບໍ່ດີໝົດ ກະມີດີມີບໍ່ດີ ແມ່ນບໍ່ລະ? ແນວໃດກະຢ່າ ຕ່ຳທີ່ສຸດ ຂ້າພະເຈົ້າຕ້ອງຂອບໃຈຄົນທີ່ວ່າໃຫ້ໂອກາດພໍ່ຕູ້ຈິມມີຊ່ອຍໄປເອົາສັນຊາດ ຜ່ານໂຕນັ້ນແຫຼະ ຈຸດປະສົງ ຈຸດມຸ່ງໝາຍໄປ ກະດີໃຈແລ້ວ. ແນວອື່ນບໍ່ຕ້ອງໄປສົນ ແມ່ນບໍ່ລະ? ໂອເຄ ຂອບໃຈ ພົບກັນໂອກາດໜ້າ ບາຍບາຍ.